ະບາຍດີກັບສະຫວັດດີ FC ຝັ່ງໄທ ແລະກໍຝັ່ງລາວ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ຕອນນີ້ເດ ບ້ານພີ່ໆ FC ເປັນຈັ່ງໃດເນາະ? ມື້ນີ້ຄືບ້ານສາວເກັດແກ້ວຝົນຕົກອີກແລ້ວເນາະ. ຕົກທຸກມື້ທຸກວີທຸກວັນເນາະ ພີ່ໆ FC. ບ້ານພີ່ໆ FC ເດເປັນຈັ່ງໃດ ຕົກຫຼືບໍ່? ຄອມເມັນບອກສາວເກັດແກ້ວໄດ້ເດີ ພີ່ໆ FC. ມື້ນີ້ສາວເກັດແກ້ວມາເຫັນພາບພາບໜຶ່ງເນາະ ພີ່ໆ FC ຂົວມິດຕະພາບໄທລາວ ທີ່ວ່າແຫ່ງທີ 5 ເນາະ ພີ່ໆ FC ສ້າງໃກ້ຈະເສັດ ໃກ້ຈະແລ້ວເນາະ. ຂອບຄຸນພີ່ໆຄົນໄທເນາະ ທີ່ວ່າສ້າງຄວາມຈະເລີນກ້າວໜ້າໃຫ້ກັບປະເທດລາວ ໃຫ້ກັບຊາວລາວນັ້ນເອງເນາະ. ດຽວເຮົາໄປຕິດຕາມຮັບຊົມຄລິບວິດີໂອໄປພ້ອມກັນເລີຍກໍແລ້ວກັນເນາະ ວ່າຈະເອົາຄລິບພາບບັນຍາກາດທີ່ວ່າເພິ່ນສ້າງໄດ້ເສັດສ່ຳໃດແລ້ວເນາະ ພີ່ໆ FC. ດຽວເຮົາໄປຕິດຕາມຮັບຊົມເລີຍ. ນີ້ກໍຕັ້ງແຕ່ການເລີ່ມມີການກໍ່ສ້າງແລ້ວເນາະ ໄດ້ຈັກ 5 ເປີເຊັນ ຫຼືວ່າ 10 ເປີເຊັນ ກັບໂຄງການທີ່ວ່າກັບໂຄງການໃຫຍ່ຂອງໄທລາວຂອງພວກເຮົານັ້ນເອງເນາະ ພີ່ໆ FC. ເລີ່ມກັນຕັ້ງແຕ່ຕົ້ນຄລິບເລີຍເນາະ ເມື່ອສັກ 2-3 ປີທີ່ຜ່ານມານັ້ນເອງເນາະ. ນີ້ກໍຈະເປັນຝັ່ງຂອງປະເທດໄທຢູ່ທີ່ຈັງຫວັດບຶງການນັ້ນເອງເນາະ ທີ່ສ້າງມາຕອນນີ້ກໍໄດ້ເຂົ້າເປັນປີທີ 5 ກັນແລ້ວເນາະ. ບໍ່ແມ່ນງ່າຍໆໃນການສ້າງຂອງເພິ່ນນີ້ ແບບເອົາເລີ່ມກັນເຂົ້າມາພາບຂອງປັດຈຸບັນກັນເລີຍກໍແລ້ວກັນເນາະ ພີ່ໆ FC. ນີ້ກໍມີການປູຢາງ ຫຼືວ່າເທຢາງມາຕອຍລຽບຮ້ອຍແລ້ວ ລົດກະແລ່ນໄດ້ແລ້ວນັ້ນເອງເນາະ ພີ່ໆ FC. ເກືອບເຖິງຂອງແມ່ນ້ຳໂຂງແລ້ວເນາະ ມີລົດວິ່ງ ມີລົດແລ່ນໄປມາໄດ້. ນັ້ນກໍຄືພາບທີ່ທຸກຄົນເຫັນ ແລະກໍເປັນພາບລ່າສຸດ ເຊິ່ງງົບປະມານໃນການກໍ່ສ້າງກໍຢູ່ທີ່ 3,930 ລ້ານບາດ. ມີສອງສ່ວນເນາະ ພີ່ໆ FC. ສຳລັບເມືອງໄທ ສ່ວນຂອງໄທກໍຈະມີຢູ່ທີ່ 2,630 ລ້ານບາດ ຂອງລາວກໍຢູ່ 1,360 ລ້ານບາດເນາະ ແບບເຍອະມາກ ໜ້າຈະປະມານນີ້ເນາະ ຕາມທີ່ວ່າສາວເກັດແກ້ວໄດ້ແບບເບິ່ງມາເນາະ ຫຼືວ່າເຫັນມາເນາະ ພີ່ໆ FC. ນີ້ກໍເປັນພາບລ່າສຸດ ປາດ ຄວາມຍິ່ງໃຫຍ່ຂອງສະພານມິດຕະພາບໄທລາວແຫ່ງທີ 5 ເນາະ ເຊື່ອມມາປະເທດລາວ ນັ້ນກໍຄືປາກຊັນ ແຂວງບໍລິຄຳໄຊນັ້ນເອງ ສ້າງເສັດໄປແລ້ວ 95 ເປີເຊັນແລ້ວເນາະ. ເຊິ່ງຝັ່ງໄທກໍເປັນຖະໜົນດ່ານສະພານໃຊ້ງົບ 2,630 ລ້ານບາດເນາະ ກໍ່ສ້າງມາ 2,590 ລ້ານບາດເນາະ ແລ້ວກໍຂອງປະມານ ຂອງໄທກໍຈະປະມານແບບ FC ສະພານ ແລະ ຖະໜົນກໍຈະຢູ່ທີ່ 2.86 ກິໂລເນາະ FC ໃຊ້ງົບໃນການກໍ່ສ້າງເນາະ ໂອ້ໂຫ ແບບຫຼາຍແຮງເນາະ. ແລ້ວກໍງານຖະໜົນຂອງຝັ່ງໄທລາວ 890 ລ້ານບາດ, ງານກໍ່ສະພານກໍ 1,550 ລ້ານບາດເນາະ ຄືແບບຫຼາຍແຮງເນາະ. ປາ ວົງເລັບກໍຈະປະມານ 500 ລ້ານບາດນັ້ນເອງເນາະ. ໂອ້ໂຫ ງົດງາມຫຼາຍສະພານນີ້ເນາະ. ຖ້າວ່າແບບຕາມທີ່ສາວເກັດແກ້ວມາເວົ້າມາຜິດພາດກໍຕ້ອງຂໍໂທດຂໍອະໄພນຳເນາະ. ການເດີນທາງສິນຂອງສິນຄ້ານີ້ກໍອາດຈະສະດວກຂຶ້ນເນາະ ລະຫວ່າງໄທລາວເນາະ. ຂອບຄຸນຫຼາຍໆຄົນໄທທີ່ວ່າສ້າງຄວາມຈະເລີນໃຫ້ກັບລາວເນາະ ສະດວກສະບາຍໃນການເດີນທາງລະຫວ່າງສອງຝັ່ງໂຂງນັ້ນເອງເນາະ ພີ່ໆ FC. ອັນນີ້ກໍເປັນການທີ່ວ່າກໍ່ສ້າງຍັງບໍ່ທັນເສັດເນາະ. ອັນນີ້ກໍຈະເປັນເຄນ ເຄນກໍຈະເປັນຝັ່ງລາວນັ້ນເອງເນາະ ຈະເລີ່ມສ້າງມາຈາກເບື້ອງຂອງຝັ່ງໄທໄປກ່ອນເນາະ. ອັນນີ້ກໍເລີ່ມຂ້າມໄປເຖິງແດນລາວແລ້ວເນາະ. ເປົ້າໝາຍໃນການກໍ່ສ້າງກໍຈະແມ່ນແລ້ວເສັດປະມານປີນີ້ແລ້ວເນາະ ພີ່ FC ປີ 68 ນີ້ແຫຼະ ຄັນບໍ່ຜິດພາດເນາະ ປະມານປາຍປີ ປະມານນີ້ແຫຼະເນາະ. ປາດ ຄົນງານເຂົາກໍແບບທຳງານກາງຄ່ຳກາງຄືນເລີຍ ແຕ່ວ່າບໍ່ແນ່ໃຈວ່າເປັນຄົນງານຂອງລາວ ຫຼືວ່າຂອງໄທ ຫຼືວ່າເພິ່ນຮ່ວມມືກັນເຮັດບໍ ກໍບໍ່ແນ່ໃຈເນາະ. ສ້າງສະພານແຫ່ງນີ້ນັ້ນເອງເນາະ. ລາວໆ ແລ້ວສະຫຼຸບງົບປະມານໃນການກໍ່ສ້າງກໍຈະຢູ່ທີ່ປະມານ 4,000 ລ້ານບາດເນາະ. ຫຼືຈະຄິດເປັນສະກຸນເງິນລາວໆ 130 ລ້ານໂດລານັ້ນເອງເນາະ. ຄືເປັນໂຄງການຂອງແບບໝົດເງິນມະຫາສານເລີຍເນາະ, ເສຍເງິນຫຼາຍ ຫຼືເສຍເງິນເຍີະແຮງເນາະ. ອັນນີ້ກໍເປັນຄວາມຮູ້ສຶກຄວາມພູມໃຈຫຼາຍທີ່ວ່າເມືອງໄທໄດ້ສ້າງສະພານແຫ່ງນີ້ໃຫ້ກັບຝັ່ງລາວນັ້ນເອງເນາະ, ເຊິ່ງເພິ່ນຈະສ້າງມິດຕະພາບທີ່ດີ, ຄວາມສຳພັນທີ່ດີໃຫ້ກັບ ສປປ ລາວນັ້ນເອງ. ອັນນີ້ກໍຄົນລາວຂໍຂອບຄຸນໃສ່ຊ່ອງຂອງສາວເກດແກ້ວ, ຂໍຂອບຄຸນແທນພີ່ນ້ອງຊາວໄທທຸກໆຄົນນັ້ນເອງເນາະ ພີ່ໆ FC ເນາະ. ນີ້ກໍເປັນສະພານແຫ່ງທີ 5 ຖືກະໃຫຍ່ໂຕມະໂຫລານ. ປ້າ ເປັນສວນແບບສວຍງາມເນາະ, ຢືນເດີນຫຼິ້ນເນາະ. ແລ້ວກໍຈະມີແບບລິມໂຂງໃຫ້ເດີນຊິວ ເດີນຊົມພະອາທິດຢ່າງສວຍງາມ. ຝົນກະຕົກ ແດດອອກ ຟ້າຮ້ອງ ແບບເຂົາກໍຍັງທຳງານ ບໍ່ມີການຢຸດເນາະ. ນີ້ກໍອາດຈະເປັນຝັ່ງລາວບໍ ຫຼືວ່າໃກ້ຈະເຖິງຝັ່ງກັນແລ້ວເນາະ ພີ່ໆ FC. ອັນນີ້ກໍທຸກຈຸດກໍໜ້າຈະເຊື່ອມກັນແລ້ວເນາະ, ກຳລັງຈະເສັດສົມບູນ ຫຼືວ່າຢູ່ທີ່ 95% ເນາະ, ຈະປະມານນີ້ເນາະ ພີ່ໆ FC. ປາດ ຄວາມຍິ່ງໃຫຍ່ຂອງສະພານໃໝ່ ພີ່ນ້ອງໄທລາວ ສວຍງາມອະລັງການ ເໝືອນກັບເຂົາເຮັດເປັນທີ່ນັ່ງພັກເນາະ, ເປັນຫຼັງເປັນຫຼັງເນາະ, ເປັນແບບແມ່ນ້ຳໂຂງຂອງການເດີນນັ່ງແບບພັກກາຍສະບາຍໃຈນັ້ນເອງເນາະ. ອັນນີ້ກໍເປັນການຊົມວິວແມ່ນ້ຳໂຂງເນາະ. ມາເບິ່ງຕໍ່ຂ້າງຈຸດທີ່ວ່າຂຶ້ນໄປຫາສະພານຂອງແມ່ນ້ຳໂຂງກັນເລີຍເນາະ. ດ້ານລ່າງກໍຈະເປັນຖະໜົນລອດທີ່ວ່າ ໂອ້ ແບບສວຍງາມອະລັງການແຮງເນາະ. ໂອ້ໂຫ ກໍເລີ່ມມີການປູກຫຍ້າປູກຕົ້ນໄມ້ຫຼາຍໆກັນເລີຍເນາະ. ງົດງາມ ທີ່ພີ່ໆ FC ໄດ້ເຫັນມຸມສູງກໍເປັນຝັ່ງຂອງເມືອງໄທ ຈັງຫວັດບຶງການນັ້ນເອງ. ໂຕນີ້ກໍຈະເປັນການສ້າງອອກແບບສວຍງາມຫຼາຍແລ້ວເນາະ, ຈະຂຽນປ້າຍຢ່າງດີເນາະ ພີ່ໆ FC. ຍິ່ງໃຫຍ່ອະລັງການມາກເນາະ. ໂອ້ໂຫ ມີການລາດຢາງໝາກຕອຍ ແລ້ວກໍມີລົດກຣີດຢາງໝາກຕອຍນັ້ນເອງເນາະ. ຢ່າງແບບສວຍງາມເລີຍເນາະ. ນີ້ກໍຈະເລີ່ມເຮັດມາຈາກຝັ່ງໄທ ຫຼືວ່າທຳມາຈາກຝັ່ງໄທກ່ອນ. ໂອ້ໂຫ ໜ້າຈະເປີດສັກຕົ້ນປີໜ້ານີ້ເນາະ ຄັນບໍ່ຜິດພາດ ຫຼືວ່າໜ້າຈະແມ່ນແລ້ວປີນີ້ ຫຼືທ້າຍປີໜ້າເນາະ ມີການເປີດເປັນທາງການນັ້ນເອງເນາະ. ຄລິບນີ້ກະສາວເກດແກ້ວກໍຈະໄດ້ປິດທ້າຍດ້ວຍການ ຈັງຫວັດບຶງການ ບໍ່ເຄີຍເຫັນຈັກເທື່ອ ເປັນຕົວເມືອງທີ່ສວຍງາມນັ້ນເອງເນາະ. ເປັນແບບຈັງຫວັດທີ່ພັດທະນາທີ່ສຸດ. ເບິ່ງຈາກຖະໜົນຫົນທາງຂອງເພິ່ນຄືແບບສວຍງາມສຸດຍອດມາກເລີຍເນາະ. ແບບ ໂອ້ ເຫັນແລ້ວກໍຫົວໃຈຟູ. ນີ້ແຫຼະສິ່ງທີ່ວ່າເມືອງໄທນຳຄວາມຈະເລີນໃຫ້ກັບປະເທດລາວເນາະ ຄືສະພານແຫ່ງໃໝ່ ສະພານມິດຕະພາບ ເຊື່ອມຄວາມສຳພັນທີ່ດີໃຫ້ກັບ ໂອ້ ແບບພີ່ໆ FC ຄືແບບສວຍງາມອະລັງການມາກເນາະ. ຂໍຂອບໃຈຄົນໄທອີກຄັ້ງເນາະ ແທນ ສປປ ລາວເນາະ ທີ່ວ່ານຳຄວາມຈະເລີນຄວາມກ້າວໜ້າໃຫ້ກັບ ສປປ ລາວນັ້ນເອງເນາະ. ເຊິ່ງແບບສະພານເພິ່ນກໍຈະສ້າງແບບສວຍງາມອະລັງການເນາະ, ກຳລັງປຸກສ້າງປຸກແຕ່ງ ເຊິ່ງແບບຄົນງານເພິ່ນເຮັດວຽກກາງຄືນ ບໍ່ມີການຢຸດ ບໍ່ມີການຢ່ອນ, ແມ້ແຕ່ວ່າຝົນຕົກແດດອອກເພິ່ນກໍເຮັດເນາະ ເພື່ອຈະໃຫ້ມັນເສັດເລັວ ເສັດໄວ ແລ້ວໄວນັ້ນເອງເນາະ ພີ່ໆ FC ເນາະ. ນີ້ກໍເປັນເລື່ອງລາວທີ່ວ່າສາວເກດແກ້ວມາຝາກມາຕ້ອນພີ່ໆ FC ໃນມື້ນີ້ນັ້ນເອງເນາະ. ຖ້າຫາກວ່າສາວເກດແກ້ວ ບາງຈຸດບາງອັນສາວເກດແກ້ວກໍເວົ້າບໍ່ຂອດບໍ່ແຈ້ງເນາະ ແລະຂໍ້ມູນອາດຈະບໍ່ຖືກຕ້ອງ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເນາະ ພີ່ໆ FC. ແຕ່ວ່າຕາມທີ່ຂໍ້ມູນໄດ້ມາກໍສ່ຳນີ້ນັ້ນເອງເນາະ. ສຳລັບຄລິບນີ້ກໍຈະໄດ້ຂໍຕົວລາໄປກ່ອນຈ້າ, ໄວ້ເຈີກັນຄລິບໜ້າ. ຝາກກົດໄລເປັນກຳລັງໃຈໃຫ້ສາວລາວນຳເດີ້.